ເນີເຫັນທຸກຄົນ ເນີເຫັນ. ກັບທັກທາຍສະບາຍດີພີ່ນ້ອງ ເອັຟຊີ ທຸກຜູ້ທຸກຄົນເນາະ ທີ່ຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ເກີດບ້ານປ່າຫາກິນ. ຕອນນີ້ເຮົາກະເນາະ ກິນເຂົ້າອີ່ມແລ້ວກະຊິໄດ້ເຮັດໂຄ້ເຫັນນີ້ແຫຼະທຸກຄົນເນາະ ຊິເຮັດອົບໄວ້ ແລ້ວກະອັນສ່ວນໜຶ່ງກະປີ້ງໄວ້ເນາະ ຂາມັນກະປີ້ງໄວ້ ສ່ວນໄສ້ສ່ວນນັ້ນກະຈະອົບໄວ້ທຸກຄົນເນາະ. ເຮັດໂຄ້ເຫັນກໍ ກິນເຂົ້າແລ້ວ ເຮົາກໍຊິໄດ້ເຮັດນີ້ຕໍ່ທຸກຄົນ ຟັກໄວ້ອົບ ຟັກອົບ ສ່ວນໜຶ່ງ ສ່ວນໜຶ່ງກໍປີ້ງໄວ້. ມີທຸກຂ້າງ ກໍມີດ້ານຫຼັງ ເຮົາຊິອົບເອົາສູ່ໝໍ້ທຸກຄົນ. ນີ້ ມີໄສ້ ມີ ອົບເອົາ ເຮົາກິນອີ່ມກະອົບຕໍ່ ອົບໄວ້ ເພື່ອວ່າບໍ່ໃຫ້ແມງວັນມັນມາໄຂ່ໃສ່ກ່ອນ. ສ່ວນຕົວນັ້ນກໍປີ້ງໄວ້ ສ່ວນຕົວນີ້ອົບ ອົບເອົາ. ຫຼັງມັນ ເຕັມໝໍ້ທຸກຄົນ. ແລ້ວທຸກຄົນ ບັດນີ້ເຮົາຊິໄປປຸງ ປຸງແລ້ວກໍອົບ. ທຸກຄົນ ຫຼັງຈາກເຮົາກິນເຂົ້າເນາະ ອີ່ມແລ້ວກະເຮັດໂຄ້ແລ້ວເນາະ ຮຽບຮ້ອຍ ເຮັດໂຄ້ແລ້ວຮຽບຮ້ອຍແລ້ວ ເຮົາກໍຊິໄດ້ຮື້ຟົດນີ້ທຸກຄົນ ຟົດທີ່ເຮົາມາເຮັດກິນໂຊເນີຊື່ນີ້ ນີ້ ຟົດນີ້ ຮື້ຖິ້ມແລ້ວ ຮະ ມີໃຫ້ຕາຍຕົວເກົ່າ ມີໃຫ້ເນົ່າຕົວນັ້ນເດີ. ຕົວນີ້ລູກຫຼານ ຕົວໜ້າພອນມັນ ເຮົາສຸກປະມານກວ່ານີ້. ໃສ່ ຂ່າໃສ່ນ້ຳມັນນະ ໜໍ່ ຂ່າ ນ້ຳມັນແຊບນົວ. ຕອນນີ້ເຮົາຍ່າງໄປຕັກນ້ຳອີກແລ້ວທຸກຄົນ ຄົນຫ້າຄົນ ບັດນ້ຳໄປສີ່ຕຸກເນາະ ຕຸກບໍ່ຫຼາຍ ເຮົາກໍໄດ້ຕັກດຸ ທັງກິນທັງເຮັດນ້ຳຕົ້ມນ້ຳນັ້ນແຫຼະ ນ້ຳຕົ້ມນ້ຳແກງ ນີ້ ມີແຕ່ນ້ຳໃຊ້ເຮົາເອົາແຖວນັ້ນ ເຮົາກິນນ້ຳນັ້ນ ເຮົາມາເອົາແຕ່ພີ້ແຫຼະ ສີ່ຕຸກຫ້າຄົນ ໂອ້ ໄດ້ຕັກໄວ້ສອງເທື່ອນີ້ແລ້ວນີ້ທຸກຄົນເອີຍ. ຕອນນີ້ຕັກແລ້ວທຸກຄົນ ສີ່ຕຸກ ສີ່ຕຸກ ເຮົາຕ້ອງຕັກ ນີ້ ນ້ຳນີ້ ເລິກເລີຍທຸກຄົນເອີຍ ເປັນແມັດ 2 ແມັດໄປເລີຍ ນ້ຳມັນເລີຍ ຫຼາຍນ້ຳ ຕັກໃນຖ້ຳນີ້ແຫຼະ ນ້ຳກິນນ້ຳໃຊ້ເຮົາເອົາຢູ່ພຸ້ນ ນ້ຳກິນເຮົາເອົາມາເອົາຢູ່ນີ້ ໝົດສອງເທ່ຽວແລ້ວມື້ນີ້ ມັນຫຼາຍເນາະ. ໄດ້ນ້ຳມືກັບກັນແລ້ວທຸກຄົນ ບັດນີ້ ນີ້ນ້ຳມັນ ຜັກຕະປຽກທຸກຄົນ ຜັກໜາມນ້ຳນີ້ ນີ້ ມັນງາມແທ້ນີ້. ສອງຍອດນີ້ແຮງຍາວ ອໍ ຍອດໂຈະເທົ່າໃດທຸກຄົນເອີຍ. ຕອນນີ້ເຮົາມາຕັກນ້ຳອີກທຸກຄົນ ເທື່ອທີສາມ ເລີຍອາບນ້ຳເລີຍບາດນີ້ ສາມເທື່ອເນາະ ເທື່ອລະສີ່ກະຕຸກ ກະຕຸກລິດກວ່າໆ ລິດເຄິ່ງນັ້ນລະ. ຕຸກໃຫຍ່ມັນກໍຕັກຫຼາຍເທື່ອແລ້ວ ອັນນີ້ຕຸກນ້ອຍເນາະ ຫ້າຄົນ ໝົດແລ້ວມາຕັກ ໝົດແລ້ວມາຕັກ ດຸໄດ້ເນາະທຸກຄົນ ໄດ້ກິນໄດ້ຢູ່. ມາທຸກຄົນ ກິນເຂົ້າແລງນຳກັນມາ ຊວນທີມງານເຮົາໄປຫາເລາະລະ ຫາຢູ່ຫາກິນລະ ເຮືອນເຮົາຢູ່ທີ່ພັກພຸ້ນແຫຼະ 8 9 ໂມງພຸ້ນແຫຼະຈະມາ. ຄ່ຳເລີຍ ລະ 5 ໂມງກວ່າລະ. ຜັກງາມນຳ ເນື້ອໃຫຍ່ໆ. ແບບເຂົ້າແລງເຮົາກໍກິນແລ້ວທຸກຄົນ ວັນນີ້ກໍມີແຕ່ພັກຜ່ອນເນາະ ກໍນອນພັກຜ່ອນຖ້າເຂົານັ້ນແຫຼະ ເຂົາຂັບເຂົ້າທີ່ພັກ ກະເນາະ ສຳລັບຄລິບວິດີໂອນີ້ກະຈົບພຽງສ່ຳນີ້ແຫຼະທຸກຄົນເດີເນາະ ຂໍຂອບໃຈນຳຜູ້ຕິດຕາມ ແລະ ຮັບຊົມເນາະ ແຕ່ອ້າຍນ້ອງ ແລະ ພໍ່ແມ່ນີ້ແຫຼະເນາະ ຂອບໃຈຫຼາຍໆທີ່ຕິດຕາມ ແລະ ຮັບຊົມເດີ ຂໍໃຫ້ທຸກຄົນຕິດຕາມເນາະ ຄລິບວິດີໂອຕໍ່ໄປເນາະ ວ່າມັນຊິມີຜ່ານໝານສ່ຳໃດສ່ຳໃດເນາະ ຊວນເຮົານີ້ໄດ້ເຝົ້າທີ່ພັກ ຖ້າມີຫຍັງໄດ້ມາກະເຮົາເປັນຄົນເຮັດໂຄນະ ເຂົາເຈົ້າເປັນຜູ້ໄປຫາຢູ່ຫາກິນນະ ຂອບໃຈເນາະ ຂອບໃຈ ຂອບໃຈ ສຳລັບຄລິບວິດີໂອນີ້ກະຈົບພຽງເທົ່ານີ້ ບາຍບາຍ ເທື່ອໜ້າເຈີກັນ ລອງມາລຸ້ນເບິ່ງມັນຊິໝານບໍ່ຕໍ່ໄປ.